ະເວັນກຳລັງງາມເລີຍ. ໂອ້ຍ ເອົາ ສະບາຍດີ ດອກຈັນ ມາດອກຈັນ ແລ້ວເປັນຫຍັງ ລົງຫາດ ລົງຫາດຝຣັ່ງ ວຸ່ນວາຍນະແມ່ ຝຣັ່ງ ຊິພາລູກອີເງິນໄປຫາຜົວຝຣັ່ງ ລ້ຽງແມ່. ໂອເຄ ວຸ່ນວາຍນຳສອງແມ່ລູກ. ໂອເຄ ໂອເຄ ຈະຊິມາໃຫ້ຫຍັງບຸ? ໂອເຄ ໂອເຄ ຢ່າສຽງດັງເດີ. ໂອເຄ. ໂອ້ຍ ເພື່ອນບໍ່ໄດ້ມາທຳໄມຈັກເທື່ອນີ້ນະ. ເພື່ອນ ບ້ານກໍຊິເບິ່ງດີກວ່ານີ້ນະ. ເຮົາຊິໄປລົງຫາດ ໄປຫາປີ້ງໝູ ປີ້ງໝູ ເອົາໝູໄປປີ້ງໃຫ້ໝູກິນ ຢູ່ແຄມຂອງ. ຊື້ໄກ່ຈໍໄປ ໂອ້ຍ ຢາກກິນປີ້ງກັບແຈ່ວອັນນັ້ນ. ຊອກຫາຊື້ຄໍໝູຍັງບໍ່ມີ ຄໍໝູຍັງ ຂາດຕະຫຼາດ. ຢາກກິນນົມມັນນະ ເຂົາເຈົ້າຫັກໄປອັນເຮັດຊອຍບາງໆ ບາງໆ ເຂົາເຈົ້າເຮັດແບບດາບເນາະ ເຮັດເປັນກ້ອນ ແລ້ວຊິເອົາໄປປີ້ງ. ຕອນໄປໜອງຄາຍຫັ້ນ ໄປຊອກຫາຄໍໝູ ບໍ່ມີ. ເອົາມາກິນນະ ຢູ່ໂລຕັສກໍບໍ່ມີ. ຈັບເອົາ ຈັບເອົາແນ່ໆ ລູກ ຈັບເອົາແມ່ນີ້. ເປັນຊິເຈະໆ ທ້ອງ ມັນຊິເປັນຈັ່ງໃດ? ຊື້ລູກຊີ້ນໄວ້ກິນບໍ່? ມີແລ້ວລູກຊີ້ນ ມີແລ້ວ ແມ່ດາວເອົາໄປນະ. ວານເພິ່ນເມົາເຊ ເຊ ມາຫາສ່ຽວ ພໍພຽງພຽງພຽງຈັກຈອກ ເວົ້າລົດຈອກ ລືມຄົນຫຼອກຄືເຂົາໄດ້. ຕອນນີ້ກູເມົາລົດລະ ຄືກັບກ້ອງບໍ່ໄດ້ບໍ? ຄືກັບໜ້າກ້ອງບໍ່ໄດ້ບໍ? ປັບບໍ່ໄດ້ແນ່. ອໍ ພໍດີຕາເວັນພໍດີກຳລັງຊິຕົກດິນເນາະ. ໂລ ນ້ອງມາຫຍັງ? ໂລ ກໍຈະໄມ່ມີຄວາມສຸກເນາະ ຫຍັງ ເນາະ ເຫັນໂທມາວ່າ ຍັງວ່າ ກາຍວ່າ ກິນລົມຊົມວິວກັນຄັກຂະໜາດ. ໄປທາງໃດກໍບໍ່ໄດ້. ນັ່ງລົງໄປແຄມຂອງ ຫຼິ້ນນ້ຳແຄມຂອງນີ້. ກັບໜ້າກ້ອງບໍ່ໄດ້ເນາະ. ແມ່ກໍກັບບໍ່ໄດ້. ມັນບໍ່ເຫັນໂຕວົງກັບກ້ອງຫຼັງ ບໍ່ເຫັນ. ຈະໄປຊອກທາງ. ນີ້ແຫຼະ. ກໍໄດ້ທາງໜ້າລົດເດ້ ບໍ່ແມ່ນຫວາ? ມັນແຊງເມື່ອກີ້ນີ້ເດ້ ແຊງແຕ່ລົດຈັກຄາ ສັ່ງໃຫ້ພວກຂີ່ລົດຈັກກາງທາງ ແລ້ວຂີ່ແບບກິນລົມຊົມວິວ. ເຂົາກໍເສຍ ບັນຍາກາດມັນກຳລັງໄດ້. ເຈີລົດຕູ້ຂ້ອຍທີ່ຂີ່ກາຍ ມັນກິນຄວັນແລ້ວ ເປັນຊັ້ນນະ. ບໍ່ບີບ ກໍບໍ່ບີບແກ ຂ້ອຍກາຍໄປແລ້ວ ມັນກໍຢຽບຄວັນ. ມັນກໍສະໝັກຄັກແກ. ເຫັນບໍ່ ນົມອັນນີ້ມັນກິນ ຖ້າກິນວ່າ ໃຫ້ມີເງິນໄປ 10 ພັນ ເອົາມາໃຫ້ເດີ. ມີ ແຕ່ຊິເອົາຈ່າຍຄ່າຂົວ ຈ່າຍຄ່າຂົວ ຈ່າຍຄ່າ ເຂົາເກັບເທົ່າໃດກໍ 20 ພັນ ບໍ່ນະ 20 ພັນພຸ້ນເດ້. ຮະ? 20 ພັນ. 20 ພັນ. ແລ້ວກໍຂໍແຕ່ 10 ພັນ. ໃຫ້ມັນແຕ່ 10 ພັນ. ເອົາ 10 ພັນນະ. ເຈ້ຕຸກຈັດໃຫ້. ເອະ ມື້ນີ້ເຈ້ຕຸກເອົາເງິນມາຂ້ອຍ ເຄືນຕຸກ ອັນ ສຳລັບເງິນມາ ຢ້ານລູກນ້ອງສະຫຼັກ ມັນກໍເຂົາລັກກໍຊິໄປເຫຼືອອີ່ຫຍັງເດ້ ອັນດິນສົງດິນສັກກໍໄດ້. ເຂົາໄປຍິງໃໝ່ແລ້ວເດ້ ເຂົາໄປອັນນັ້ນຍິງນັອດໃໝ່. ຊື້ໂຕະເຫຼັກຫັ້ນ ໃສ່ໂຕະເຫຼັກແມ່. ເຈົ້າກໍຈະອອກໄດ້ເນາະ. ເຮີ້ຍ ໂຕະເຫຼັກ ຄັນເຂົາຊິງັດໂຕະຫຍັງກໍບໍ່ເຫຼືອ. ໄມ້ມັນກໍງັດງ່າຍໂພດ ໂຕະເຫຼັກຍັງມີໂອກາດສ່ຽງເລີຍ. ໂຕະເຫຼັກມັນບາດມັນເພແລ້ວເສຍດາຍ ແມ່ງໃຫ້ມັນງັດໂຕະໄມ້ຫັ້ນແຫຼະ. ໃສ່ກ້ອງໂຕນັ້ນ ບໍ່ ໃສ່ໂຕ ບໍ່ໄດ້ຕິດກ້ອງ. ວົງຈອນປິດ ບໍ່ຢາກຕິດ ຢາກຊິຕິດກ້ອງວົງຈອນເປີດ. ກັບມາຊື້ຊຸດນອນເດີ. ເຮົາຊິເຖິງຫາດແລ້ວ. ເຮົາຊິລົງຫາດ ເຮົາຕ້ອງໃຊ້ລົດດຸມໃຫຍ່ໆເນາະ. ໂອ້ຍ ແມ່ນຫຍັງ? ເຮົາກໍບໍ່ຄິດວ່າມັນຊິຈອດເລີຍ ຊິຂຶ້ນໄປເລີຍ. ມັນຄົນຍ່າງມາເດ້ ມັນປືດຂຶ້ນມາໄປ ເກືອບຈະປຸ້ນກັນນີ້. ຫາມກັນຕຳກັນເອງ ຈະໜຶກບັດນີ້ ແບ່ງໄປແບ່ງມັນ ໂທປະກັນໄພມາ. ໂອ້ ບໍ່ນອນນະ ນອນແມ່ ນີ້ກູນອນເບິດມື້ແລ້ວມັນ ໂອ້ ແມ່ຂໍໂທດແມ່. ຮອດປະຕູໄຊແລ້ວ. ຍ້ອນຫາເອື້ອຍໃສ່ເດ້ ຢາກເອົາເອື້ອຍໃສ່ມາໃນໜູ ຫາເອື້ອຍໃສ່ເດ້ ກູບໍ່ໝັ້ນໃຈປານໃດ ແມ່ ຢ້ານມັນຟາງຫຼິ້ນແລ້ວມັນຊິປ່ອຍນ້ອງລອຍນ້ຳ. ຫາເອື້ອຍໃສ່ເດ້. ຢ້ານບໍ່ໄດ້ເດີ 10 ພັນນີ້ ນີ້ມັນຖຽງເອົາດີ ຖຽງເອົາ ຫວຽດລະ ຖຽງເອົາເງິນເອົາຄຳ ຫວຽດມາລາວ. ບໍ່ມີຫຍັງ ມີແຕ່ຫາດຊື່ໆ ກໍຊິເກັບເອົາແພງ. ປະເທດລາວເອີຍ ຍິ່ງລັກກໍບໍ່ມາບໍລິຫານເດ້ເນາະ. ນັ້ນແຫຼະ ຄົນລັກ ບໍ່ຍອມອີ່ຫຼີ. ມີນ້ຳໃຫ້ກິນບໍ່ 20 ພັນ ຫຼືມີແຕ່ນ້ຳຂອງ? ເມືອໄດ້ ກູຊິເອົາອັນຂີ້ຊາຍຖິ້ມໃສ່ລົດ ເມືອໃຫ້ເຕັມລົດ. ຂ້ອຍຊິຄຸ້ມຄ່າ ຕັກອັນໃສ່ເປົາ ເມືອເທື່ອລະສອງສາມເປົາ ສອງສາມເປົາ. ມັນ GTA ບໍ່ນີ້? ເຂົ້າມານີ້ກໍເກັບເງິນເນາະ ເອົາແທ້ວ່າ ກໍຍັງວ່າ ແລ້ວເຂົາແປງໃຫ້ອີ່ຫຍັງອັນນີ້? ເຂົາຊິເອົາດົນຕີມາລົງເອີຍ. ເຂົາຊິເຮັດບ່ອນທ່ອງທ່ຽວຕິ? ແຕ່ກີ້ເຂົາເຮັດເປັນໂຄ້ງອີ່ຫຍັງຕົວນີ້ ແລ້ວນ້ຳຖ້ວມບໍ່? ວັນນີ້ເຂົາເຮັດຄິງຄອງໄດ້ຫຍັງ? ເຂົາກຳລັງເຮັດໂຕຄິງຄອງ. ລົດກໍເຕັ້ນ ເຈັບນົມກໍພໍແຮງ. ເຈັບລູກອີກ. ເຈັບນົມກໍວັນນັ້ນວັນນີ້ ນົມກໍເຈັບ. ປ່າຫຍ້ານີ້ມັນຫຍ້າຝຣັ່ງນະ. ຊິເອີ້ນຫຍ້າຝຣັ່ງນະ ຫຍ້າຄາລະບໍ່? ໂພນ ອີ່ເດີກໍໄດ້ ຫຍ້າແຟກ ເຂົາເອີ້ນຫຍ້າແຟກ. ຊິເອີ້ນຫຍ້າຝຣັ່ງຫວາ ຫຍ້າຝຣັ່ງ ແລະ ຫຍ້າຄາຢູ່ອັນຫຍັງ? ອັນໃດຫຍ້າຝຣັ່ງ ຊັ້ນບໍ່ແມ່ນແນວນີ້. ເຂົາກໍບໍ່ຂຶ້ນໄປຫົວຫາ. ແມ່ ມີຕູ້ມານັ່ງແດ່. ບໍ່ອາຍອະ. ເຂົາເຈົ້າຢູ່ນີ້ສະປະປະ. ໂອ້ ເຮົາ ເອົາ ຄືມາໄກແທ້ ຄືບໍ່ໄປພຸ້ນ? ຕາ ໄປບ່ອນເກົ່າພຸ້ນນະ ບັກຄັກໆ. ດຽວ ດຽວ ດຽວ. ບ້ານ. ເອົາ ຄືມາຢູ່ນີ້. ໄປຂຶ້ນໜ້າເລີຍ ໄປໜ້າເລີຍ. ອໍ ຂຶ້ນໜ້າ. ເລ່ເລ່ ໄປພຸ້ນນະ. ໄປທາງໜ້າຈະບໍ່ມີຕູ້ ມາບໍ່ມີຕູ້ ປູສາດນັ່ງ. ມີຕູ້ນັ່ງ ມີໂຕະເດ້ ມີໂຕະມີຕັ່ງເດ້ ນັ່ງຕູ້ມັນຊິແຕກເດີ. ໂອ້ຍ ມັນຕ້ອງໃຊ້ ໂອ້ ຜູ້ສາວ. ໂອ້ຍ. ເອົາເບິ່ງລົດເດ້ເວີຍ ໜ້ານະ. ເບິ່ງ ກູລົງໄປ ກູຊິໄປຖອດໃຫ້ລາວເບິ່ງກັນ. ບາໂບ ໃສ່ບາໂບ. ໄຂມັນລ້ວນໆ. ໂອ້ຍ ຢາກຂີ່ເດ້ນະ ຄືຊິຂີ່. ວ້າຍ. ຊິໄປຈັ່ງຊີ້ເນາະ ມີການສົນໃຈແລ້ວກໍ ນ້ຳຂຶ້ນເດນີ້. ນ້ຳຂຶ້ນວະນີ້. ເອົ້າ ຝົນບໍ່ໄດ້ຕົກເປັນຫຍັງເນາະ. ເຂົາປ່ອຍເຂື່ອນ. ດ້ວນະ. ອູ້ ຈັງຫວະ ຫາລີໂມດໄກແທ້ໄກວ່າມື້ນີ້ນະ ລີໂມດສອງຄົນ ແມ່ນ ຈັກເພິ່ນ ລະວັງຊິລິໂຄນມຶງລະເບີດເດີ. ຈະໄດ້ມາຫາ. ນ້ອງມີເງິນມັນແຮ່ງເຈັບ ເຈົ້າກໍໄດ້. ເຮົາຈະໄປຢູ່ຫາດເດີຫຍັງ ຫວາ? ໂອ້ຍ ຂີ້ຝຸ່ນ ເກຍພາຂີ້ຝຸ່ນອີກ ຢູ່ນີ້ສະປະ ແມ່ນຂຶ້ນ ໂອ້ ຕາຍ ໂອ້ ຕາຍ ໄປເສຍ ຕາຍ. ມັນຢຸດເອງວັນໃດ ມັນຄ່ອຍໆຢຽບເບຣກຢຸດເລີຍ. ເຖິງແລ້ວຈ້າ ຂີ້ຝຸ່ນໄງງ່ອງ.